ຫີນບາງໜ່ວຍມັນຈະມີເຫຼັກປົນນຳທຸກຄົນ. ສວຍງາມ ອັນນີ້ແມ່ນໝົດເດີທຸກຄົນ. ຍັກເຫັດຍັກ ອາໂລ ໂຄດໃຫຍ່. ໂອ້ ນີ້ຢ່າງທີ່ບອກໄປ ສາມາດກິນໄດ້ໂຕນີ້ເນາະ. ນີ້ເຮົາຊິເອົາໜໍ່ໄມ້ໄປກິນທຸກຄົນ. ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເນາະ ເຮົາມີເວລາ ແລ້ວກະໂດຍທົ່ວໄປແລ້ວ ເວລາບໍ່ມີວຽກມີຫຍັງຢູ່ບ້ານນີ້ ຄ່ອນຂ້າງແບບຫງຸດຫງິດເນາະ ຂ້ອຍຢູ່ບ້ານບໍ່ໄດ້. ແຕ່ວ່າເພາະສະນັ້ນເຮົາກໍເລີຍວ່າມາເຂົ້າປ່າກັນເນາະ. ຄືໂດຍທົ່ວໄປແລ້ວ ເຮົາເວລາເຂົ້າປ່າ ຂ້ອຍມັກຈະເຂົ້າປ່າໃກ້ໆແຄມນ້ຳ ຫຼືວ່າໃກ້ໆທີ່ເປັນແບບປ່າເລິກໆເນາະ. ແຕ່ວ່າຄືມື້ນີ້ປ່ຽນບັນຍາກາດ ເຮົາຊິມາ ນີ້ເປັນປ່າພູເຂົາເດີທຸກຄົນເດີເນາະ. ເຮົາບໍ່ເຄີຍມາຈັກເທື່ອ ແຕ່ວ່າເຮົາຊິມາ ແບບວ່າຊິມາຖ່າຍພວກສັດແປກໆ ຫຼືວ່າວັດພືດມີຫຍັງແປກໆ ຖ້າເຫັນມີຫຍັງແລ້ວ ເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ມື້ນີ້ເປັນການເດີນປ່າບົນພູເຂົາແບບນີ້ແຫຼະທຸກຄົນເນາະ. ຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຍາວໆໄປ ໂອເຄ. ຄືບໍ່ຕ້ອງສົງໄສວ່າເປັນຫຍັງໜ້າຂ້ອຍຄືແດງແທ້ເນາະ ຖືກຍຸງກັດທຸກຄົນ ໂພງໝົດລະ ໂອເຄ. ຄືສ່ວນຫຼາຍຕົ້ນໄມ້ຈຳພວກທີ່ຢູ່ບົນພູເຂົາແບບນີ້ເນາະ ຈະເປັນພວກອັນຕະກຸນດຽວກັບພວກອັນເກົາລັດນະ ຫຼືເອີ້ນວ່າໝາກກໍປ່າເນາະທຸກຄົນເນາະ ໝາກກໍ ໝາກກໍເນາະ. ແຕ່ວ່າມັນ ໝາກຂອງມັນຄ້າຍໆຄືກັບເກົາລັດທີ່ເຂົາຂາຍກັນຕາມຕະຫຼາດນັ້ນແຫຼະທຸກຄົນ. ນີ້ເນາະ ດຽວມື້ໜ້າຖ້າມັນສຸກກ່ອນເຮົາຈຶ່ງມາເອົາ. ຕອນນີ້ມັນຍັງບໍ່ແກ່ເທື່ອທຸກຄົນ. ຄືທຸກຄົນ ຫີນພວກນີ້ເນາະ ຈະເປັນຫີນແບບພິເສດ ພິເສດໜ້ອຍໜຶ່ງເດີທຸກຄົນເດີ. ນີ້ ມັນຈະເປັນພວກລັກສະນະຄືຫີນແກ້ວນະ ທຸກຄົນເຫັນບໍ່? ມັນຈະສວຍງາມ. ດຽວຊິທັບໃຫ້ເບິ່ງ ຕາກ້ອງຫຍັບໄປໜ້ອຍໜຶ່ງ. ໂອ້ ແຂງ. ໂອ້ ນີ້ຕາກ້ອງມາພີ້ ຈະເປັນຫີນລັກສະນະພິເສດຂອງມັນໜ້ອຍໜຶ່ງຄືນີ້ ຈະເປັນຂາວໆ ແລ້ວກໍຈະເປັນຫຼ່ຽມໆນະ ຄືໂຕນີ້ເນາະ ສວຍງາມ. ບາງໜ່ວຍເນາະ ຫີນບາງໜ່ວຍມັນຈະມີເຫຼັກປົນນຳທຸກຄົນ. ສວຍງາມ ອັນນີ້ແມ່ນໝົດເດີທຸກຄົນເດີ. ສວຍງາມເວີຍ ອັນນີ້ໜ້າຈະ ໂອ້ ໜັກ ແລ້ວກໍໜັກກວ່າແບບຫີນທົ່ວໄປ ພວກນີ້ນະ ມັນສວຍງາມ ມັນເກີດຂຶ້ນເອງຕາມທຳມະຊາດເນາະ. ຢ່າງທີ່ບອກໄປ ບາງອັນຈະມີເຫຼັກປົນນຳ ເອົາແມ່ເຫຼັກມາເກາະໃສ່ ມັນຖືກກິນ ກິນພ້ອມບາດເລີຍທຸກຄົນ. ນີ້ສວຍງາມ ຄືບໍ່ແກ້ວ ຂຶ້ນຊື່ວ່າບໍ່ແກ້ວເນາະ ມັນຈະມີບໍ່ແກ້ວມີຫຍັງຫຼາຍໆເດີ. ດຽວມື້ໃດວ່າງໆ ດຽວເຮົາຊິພາທຸກຄົນໄປຂຸດຫີນແກ້ວ ຫີນທີ່ມີລາຄານະ. ຄືເວລາເຮົາ ມັນຈະປົ່ງໜໍ່ຂຶ້ນມາເອງໄດ້ຕາມທຳມະຊາດ ຄືກັບຕົ້ນໄມ້ແມ່ນຫຍັງເນາະ. ໂຕນີ້ມັນເປັນຫີນແກ້ວ ຫຼືວ່າຫີນແມ່ນຫຍັງສັກຢ່າງນະ ຢູ່ບ້ານກໍມີ ແຕ່ວ່າບໍ່ຮູ້ວ່າຢູ່ບ່ອນໃດເນາະ. ເຫັນ ເມື່ອກ່ອນເຫັນຮ່ອງຮອຍທີ່ຊາວບ້ານເຂົາຂຸດຢູ່ທຸກຄົນ. ດຽວມື້ໜ້າ ມື້ໃດວ່າງໆ ເຮົາຊິພາທຸກຄົນໄປລ່າສົມບັດຢູ່ໃນໃຕ້ດິນ ກໍຄືຫີນແກ້ວ ຫຼືວ່າບໍ່ແກ້ວນະທຸກຄົນເນາະ. ມື້ໃດວ່າງໆ ເຮົາຊິພາທຸກຄົນໄປເຮັດຄລິບ. ໂອເຄ ພວກນີ້ກໍຈະເປັນຫີນອີກແບບໜຶ່ງ ສວຍງາມທຸກຄົນ ມັນເກີດຂຶ້ນເອງຕາມທຳມະຊາດ. ວິທີການກໍ່ໄຟຂອງຄົນບູຮານກໍຈະໃຊ້ຫີນພວກນີ້ແຫຼະທຸກຄົນ. ນີ້ໄປທາງໃດກໍຈະເຈີແຕ່ຫີນນີ້ເນາະ ແລ້ວມັນຈະອອກໄຟ. ນີ້ ເອົາເຊື້ອໄຟເນາະ ປະໄວ້ຢູ່ກ້ອງ ແລ້ວກໍຈະເຮັດແບບນີ້ແຫຼະທຸກຄົນ. ນີ້ ປະມານນີ້ທຸກຄົນ. ນີ້ຄືວິທີການກໍ່ໄຟຂອງຄົນບູຮານເດີ. ຄືທີ່ຈິງເຮົາມາຕາມຫາເຫັດແດງທຸກຄົນ ແຕ່ວ່າບໍ່ເຈີເລີຍເນາະ ບໍ່ຈະເຫັນເດ້ພວກເຫັດທີ່ເຮົາກິນບໍ່ໄດ້ນະ ແຕ່ວ່າມີຫຼາຍໆຊະນິດທີ່ກຳລັງອອກ ແຕ່ວ່າບໍ່ມີຊະນິດໃດທີ່ກິນໄດ້ ຄືເຮົາມາຕາມຫາເຫັດແດງເນາະ. ເຫັດແດງຈະມີລົດຊາດແຊບ ແລ້ວກໍລາຄາຄ່ອນຂ້າງແພງເດີພີ່ນ້ອງເດີ ເປັນໂລລະລ້ານພຸ້ນແຫຼະທຸກຄົນ. ທຸກຄົນ ເຫັນເຫັດຍັກທຸກຄົນ. ອາໂລ ໂອ້ ໂຕນີ້ກິນໄດ້ແລ້ວທຸກຄົນເດີ ແຕ່ວ່າໂຕນີ້ໜ້າຈະຫ່ຽວໝົດລະ ນີ້ເຫັນບໍ່ ມັນລົ້ມ. ເຫັດຍັກ ເຫັດຍັກ ອາໂລ ໂຄດໃຫຍ່. ໂຕນີ້ຢ່າງທີ່ບອກໄປ ສາມາດກິນໄດ້ໂຕນີ້ເນາະ ແຕ່ວ່າໂຕນີ້ໜ້າຈະຫ່ຽວໝົດແລ້ວແຫຼະ. ນີ້ ໂອ້ ໂຄດໃຫຍ່ ແຕ່ວ່າຍັງບໍ່ເຫັນເຫັດແດງ ມີແຕ່ດອກດຽວກໍຍັງບໍ່ເຫັນເລີຍເນາະ ໃຫຍ່ອີ່ຫຼີ. ມັນຈະເປັນແບບປ່າແກ່ໆເລີຍແຫຼະທຸກຄົນ ພວກນີ້ເນາະ. ແລ້ວກະເປັນບ່ອນທີ່ເໝາະແກ່ການເກີດອັນພວກເຫັດແດງນະ ແຕ່ວ່າບໍ່ເຫັນ. ຕອນນີ້ກໍມີສຽງລົບກວນນິດໜຶ່ງ ຄືໄດ້ຍິນສຽງຈັກຈັ່ນຮ້ອງແຮງພໍສົມຄວນ ແລ້ວກະໜ້າຈະເປັນການລົບກວນນິດໜຶ່ງເດີທຸກຄົນເດີ. ຄືທຸກຄົນເນາະ ນີ້ຄືໃບ ເຂົາເອີ້ນວ່າໃບໝາກຄໍ້ ຫຼືວ່າຕົ້ນຄໍ້ນັ້ນແຫຼະທຸກຄົນເນາະ ຕາມພາສາລາວ. ຄືເມື່ອກ່ອນນີ້ບໍ່ມີແບບພວກກະເບື້ອງ ພວກສັງກະສີ ມີຫຍັງ ເຂົາກໍຈະເອົາຕົງນີ້ແຫຼະມຸງນະທຸກຄົນ. ວິທີເວລາສ້າງພວກຫຼັງຄາບ້ານ ຫຼັງຄາບ້ານຫັ້ນນະ ຫຼັງຄາເຮືອນ ຫຼືວ່າຫຼັງຄາຕູບ ມີຫຍັງ ເຂົາຈະໃຊ້ຕົວນີ້ ໃບຄໍ້ນີ້ແຫຼະເນາະ. ຄືພຽງແຕ່ໃບດຽວຂອງມັນນະ ສາມາດຫຸ້ມຕົວຂອງເຮົາ ຕົວຢ່າງເດີທຸກຄົນເດີ ນີ້ເຫັນບໍ່ ໃບດຽວນີ້ສາມາດຢູ່ໄດ້ແບບສະບາຍໆເລີຍ ໂຄດອະລັງການໃຫຍ່ສຸດ. ນີ້ຄືຫຼັງຄາຊັ້ນດີຂອງຄົນບູຮານ ແມ້ກະທັ່ງປັດຈຸບັນນີ້ກໍຍັງໃຊ້ຢູ່ເນາະ ຕາມບ້ານນອກບ້ານນາເນາະ. ນີ້ໃບຄໍ້ ສວຍງາມທຸກຄົນ ມັນຈະເກີດຂຶ້ນຕາມພູເຂົາແບບນີ້ແຫຼະ. ໂອ້ ນີ້ ໂດຍທົ່ວໄປແລ້ວຕົ້ນຂອງມັນຈະສູງໆທຸກຄົນ ຈະສູງ ແຕ່ວ່າໂຕນີ້ເຂົາ ໂຕຕົ້ນທີ່ມັນອອກໃໝ່ໆເນາະທຸກຄົນເນາະ ຕົ້ນສູງ ແລ້ວກໍໝາກຂອງມັນເນາະ ແຊບເດີ ບາຍເຂົ້າກິນ ອາໂລ ອາຫານຊັ້ນເລີດເລີຍຂອງຄົນອີສານຄົນລາວເຮົານີ້ທຸກຄົນ. ໃບໝາກຄໍ້ ຫຼືວ່າກັບອັນໃບໝາກເກືອບດາມມັນທຸກຄົນ ສຸດຍອດເລີຍ. ໂອ້ ບໍ່ແນ່ໃຈວ່າມັນເປັນເຫັດກິນໄດ້ບໍ່ ຄືບໍ່ເຄີຍກິນເນາະໂຕນີ້ເນາະ. ນີ້ບູດໝົດ ເຫັດຍັກ ໂອ້ ລົ້ມ ພີ້ ໂທ້ໆໆ ໜ້າຈະກິນບໍ່ໄດ້ທຸກຄົນ ບໍ່ແນ່ໃຈຄືກັນ. ນີ້ເນາະ ແລ້ວກໍນີ້ ຕາກ້ອງມາພີ້ ໂອ້ ນີ້ທຸກຄົນເດີ ໂອ້ ຢູ່ພຸ້ນແປັບໜຶ່ງ ຖ້າແປັບໜຶ່ງ. ໂອ້ ເປັນຕາແຊບເວີຍ ຄືເຫັດປວກນີ້ ຢູ່ພີ້ກໍມີ ຕາກ້ອງ. ຄືມື້ນີ້ມາຫາເຫັດ ແຕ່ວ່າເຫັດຫຼາຍຫຼາຍ ແຕ່ເສຍດາຍບໍ່ແມ່ນແນວກິນທຸກຄົນນີ້ ຄືສອງອັນນີ້ ສວຍງາມ ຄືເຫັດປວກເລີຍ ເຫັນບໍ່? ໂອ້ ແຕ່ວ່າກິນບໍ່ໄດ້ທຸກຄົນນີ້. ບໍ່ແນ່ໃຈວ່າເຂົາເອີ້ນເຫັດແມ່ນຫຍັງເນາະ ຖ້າ FC ທ່ານໃດທີ່ຮູ້ເນາະ ສາມາດຄອມເມັນບອກໄດ້ໃຕ້ຄລິບວິດີໂອນີ້ທຸກຄົນ. ນີ້ ໂອ້ໂຫ. ທຸກຄົນ ຕົວນີ້ເນາະ ຄືເບິ່ງໄປເບິ່ງມາຄືແບບໝາກໄມ້ ແຕ່ວ່າທີ່ຈິງມັນເປັນເຫັດເດີທຸກຄົນເດີ. ນີ້ເຫັນບໍ່? ກິນບໍ່ໄດ້. ນີ້ ຢູ່ຂ້າງໃນມັນຈະເປັນແບບນີ້ ໜ້າຕາຂອງມັນເນາະ. ອັນນີ້ນີ້ຈະເປັນພວກທີ່ໂຕເຕົ່າມັນຍັງກິນໄດ້ຢູ່ ແຕ່ວ່າຄົນບໍ່ກິນກັນ. ໂອເຄ ໂອເຄ ມື້ນີ້ເຮົາບໍ່ໄດ້ແມ່ນຫຍັງ ແຕ່ວ່າເຮົາຊິຫາໜໍ່ໄມ້ໄປກິນຢູ່ບ້ານເອົາທຸກຄົນ. ນີ້ໜໍ່ໄມ້. ນີ້ເຮົາຊິເອົາໜໍ່ໄມ້ໄປກິນທຸກຄົນ. ຄືຈັກໜ້ອຍກໍໜໍ່ໄມ້ຍາວມາກໍຮອດລະດູແບບເກັບພວກ ແມ່ນຫຍັງເກາະ ຕົວແມ່ ຫຼືວ່າລົດດ່ວນ ຕົວດ້ວງຫັ້ນນະທຸກຄົນ. ແລ້ວກະຮອດຍາມທີ່ຫາວຸ້ນໄມ້ໄຜ່ອີກແລ້ວ ອີກບໍ່ນານເນາະ. ແຕ່ລະລະດູມັນກໍໝູນວຽນເຂົ້າມາທຸກປີ ທຸກປີທຸກຄົນ. ນີ້ແຫຼະວິຖີຊີວິດບ້ານໆ ບ້ານນອກບ້ານນາກໍຊິປະມານນີ້ແຫຼະ. ອາດຈະອາໄສແຕ່ທຳມະຊາດເນາະ ຄືພວກໜໍ່ໄມ້ເນາະ ຢ່າງທີ່ບອກໄປເນາະ ມັນຈະມີສາມລະດູທີ່ເຮົາຊິຫາກິນກັບມັນ. ກິນໜໍ່ໄມ້ ຫາຕົວແມ່ຢູ່ໃນນີ້ແຫຼະ ຢູ່ໃນບ້ອງໄມ້ໄຜ່ ແລ້ວກໍຫາວຸ້ນໄມ້ໄຜ່ເປັນອາຫານ. ໂອ້ ແຕ່ລະລະດູເຮົາຈະມີແນວເຮັດຕະຫຼອດ. ອັນນີ້ຄົນເຮົາບໍ່ໄດ້ປູກເດີທຸກຄົນເດີ ມັນຈະເກີດຂຶ້ນເອງຕາມທຳມະຊາດ. ອັນນີ້ຄືໜໍ່ໄມ້ຊາງເນາະ ກິນໄດ້ ໜໍ່ໄມ້ຊາງເດີທຸກຄົນເດີ. ຕົ້ມແລ້ວກໍຈ້ຳແຈ່ວນ້ຳປູ ອາໂລ ພີ່ນ້ອງເອີຍ ຄວາມແຊບຕ້ອງໃຫ້ເວົ້າແຫຼະ. ຈ້ຳແຈ່ວນ້ຳປູ ໂອເຄ ຊິຫາໄປເລື້ອຍໆ. ອາຍຸ ໂອ້ຍ ນີ້ຊິປະມານນີ້ ອາຫານຊັ້ນເລີດຂອງຄົນດອຍ. ໂອເຄ ເອົາພຽງສາມດວງກໍໜ້າຈະພຽງພໍ ຕໍ່ກັນໄປຕົ້ມ ແລ້ວກໍເຮັດເມນູຈ້ຳແຈ່ວນ້ຳປູດຳໆ ໃສ່ຈົວະກັບເຂົ້າໜຽວ ສຸດຍອດພີ່ນ້ອງ. ໂອເຄ ກັບບ້ານກັນ. ແມງກະເບື້ອທຸກຄົນ ໂອ້ ສວຍງາມ ມີຫຼາກຫຼາຍສີ. ນີ້ແຫຼະ ຫຼັງຈາກຝົນຕົກມັນກໍຊິມາດູດກິນນ້ຳກິນພວກນີ້ນະທຸກຄົນ. ໂອ້ຍ ສວຍງາມ. ຖ້າຢູ່ຈີນນີ້ ຊຳນີ້ນີ້ໄດ້ປະມານ 30 ຢວນນະເດ້ທຸກຄົນເດີ. ເຂົາຮັບຊື້ ບໍ່ຮູ້ວ່າເຂົາເອົາໄປເຮັດແມ່ນຫຍັງເນາະ ແຕ່ວ່າ ຢູ່ຈີນເຂົາຮັບຊື້ເດ້. ໂອ້ ສວຍງາມ. ມີສອງຊະນິດຢູ່ນີ້. ໂອ້ ໂຕນີ້ກໍງາມ. ອາໂລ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  ສວຍງາມພີ່ນ້ອງເອີຍ. ນີ້ຄືສີສັນຂອງທຳມະຊາດເນາະ. ຕອນນີ້ເນາະ ເຮົາກຽມກັບບ້ານກັນ ບັນຍາກາດຍາມແລງໆ. ສຳລັບຄລິບນີ້ກະອາດຈະບໍ່ຄ່ອຍມີສາລະປານໃດເນາະ. ຖ້າເຮົາບໍ່ດຸໝັ່ນກໍເຮົາຊິບໍ່ຕັດລົງເນາະ ເຮົາກໍຊິຖິ້ມເລີຍ. ແຕ່ວ່າຖ້າມື້ໃດດຸໝັ່ນ ເຮົາກໍຊິຕັດລົງໃຫ້ເບິ່ງເນາະ ເພື່ອບໍ່ໄດ້ເສຍດາຍມັນທຸກຄົນ. ໂອເຄ ຖ້າໃຜມັກຄລິບແບບບ້ານໆ ຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອເວລາຂ້ອຍລົງຄລິບເນາະ ຊິບໍ່ໄດ້ພາດເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.